ສະບາຍດີ, ພົບກັບຊ່ອງຄຣິບໂຕອື່ນ. ມື້ນີ້ແອດເອງຈະພາທຸກຄົນມາດາວໂຫຼດ ເອັມມານີເອັກ ເນາະ ເພື່ອເອົາໄວ້ໃນການເຕີມແພັກເກັດເນັດເນາະ ທັງຫຼັກ 7 ຫຼັກ 5 ແລ້ວກະຫຼັກ 2 ໄດ້ເນາະທຸກຄົນເນາະ. ມື້ນີ້ແອດຈະພາທຸກຄົນມາດາວໂຫຼດເລີຍເນາະ. ສຳລັບເວີຊັນໃນລະບົບແອນດຣອຍເນາະ ການດາວໂຫຼດອາດຈະບໍ່ມີໃນເພລສະຕໍເນາະທຸກຄົນເນາະ ເພາະວ່າດຽວນີ້ເນາະ ເພິ່ນມີລິງເປັນຂອງເພິ່ນເອງເນາະ ໃນການດາວໂຫຼດເນາະ. ສ່ວນມືຖືໄອໂຟນ ຫຼືວ່າລະບົບໄອໂອເອັສ ສາມາດດາວໂຫຼດໃນແອັບສະຕໍໄດ້ເລີຍ ພຽງແຕ່ພິມຄຳວ່າ ເອັມມານີເອັກ ກໍສາມາດດາວໂຫຼດໄດ້ເນາະທຸກຄົນເນາະ. ໂອເຄ ມື້ນີ້ເຮົາຈະມາດາວໂຫຼດໃນລະບົບແອນດຣອຍກັນເນາະທຸກຄົນເນາະ. ສຳລັບລິງໃນການດາວໂຫຼດສຳລັບມືຖືແອນດຣອຍເນາະ ໃຫ້ທຸກຄົນກົດມາທີ່ເພີ່ມເຕີມທາງດ້ານລຸ່ມເນາະ ຂອງໃຕ້ຄລິບນີ້ເນາະທຸກຄົນເນາະ. ແອດຈະປະໃນໃຕ້ຄລິບນີ້ເລີຍເນາະ ໃຫ້ທຸກຄົນມາດາວໂຫຼດຢູ່ໝ່ອງຫັ້ນເນາະ. ສ່ວນແອດຈະໄປເອົາຢູ່ທີ່ໃນເພຈຂອງເຟສບຸກເນາະ ເອັມມານີເອັກ ຂອງເພິ່ນເນາະ ແອດຈະມາເອົາຢູ່ພີ້ເນາະ ລິງເນາະ. ດຽວແອດຈະແປະລິງໄວ້ໃຕ້ຄລິບນີ້ເລີຍເນາະ. ນີ້ເນາະທຸກຄົນເນາະ ເຫັນລິງແລ້ວເນາະ ກົດລິງນີ້ເຂົ້າໄປເນາະ. ໂຕນີ້ເປັນລິງເພຈຂອງເພິ່ນເນາະ ເພຈບໍລິສັດເພິ່ນ. ໂອເຄ ຕໍ່ໄປເນາະ ລໍຖ້າຈົນກວ່າສຳເລັດເນາະ. ໂອເຄ ຫຼັງຈາກທີ່ເຮົາດາວໂຫຼດສຳເລັດແລ້ວເນາະ ໃຫ້ທຸກຄົນກົດແອັບເລີຍເນາະ ຕິດຕັ້ງເລີຍເນາະ. ເພື່ອນໆຄົນໃດຖ້າວ່າຕອນຕິດຕັ້ງບໍ່ສຳເລັດເນາະ ຫຼືວ່າຕິດຕັ້ງບໍ່ໄດ້ ສາມາດຄອມເມັນແລກປ່ຽນໄດ້ໃນໃຕ້ຄລິບນີ້ເລີຍເນາະ. ໂອເຄ ກົດເປີດເນາະທຸກຄົນເນາະ. ຫຼັງຈາກທີ່ຕິດຕັ້ງແລ້ວກົດເປີດເນາະ ແອັບມັນຈະຂຶ້ນໃນເມນູຂອງເຮົາເລີຍເນາະ. ໂອເຄ ເຮົາກົດຖັດໄປນຳກັນເນາະ. ໃນຂະນະໃຊ້ແອັບກໍໄດ້ເນາະທຸກຄົນ. ຖັດໄປເນາະ ຖັດອະນຸຍາດເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນມາລົງທະບຽນ. ສຳລັບເບີໃດທີ່ບໍ່ທັນລົງທະບຽນມາກ່ອນ ຫຼືວ່າບໍ່ທັນໄດ້ຕັ້ງມາກ່ອນເນາະ ເຮົາຈະກົດມາທີ່ລົງທະບຽນເນາະ. ຖ້າວ່າຄົນໃດທີ່ຕັ້ງມາແລ້ວເນາະ ໃຫ້ກົດເຂົ້າສູ່ລະບົບດ້ານເທິງເນາະທຸກຄົນເນາະ. ໂອເຄ ມື້ນີ້ເຮົາຈະມາກົດໃສ່ໝ່ອງລົງທະບຽນເລີຍເນາະ. ເຮົາຈະໃສ່ເບີໂທລະສັບຂອງເຮົາທຸກຄົນເນາະ. ເບີໂທລະສັບຕ້ອງຢູ່ໃນເຄື່ອງຂອງເຮົາເທົ່ານັ້ນເນາະ ເພື່ອມັນຈະສົ່ງລະຫັດຢືນຢັນໂອທີພີມາທີ່ເບີຂອງເຮົາເນາະ. ໃສ່ 20 ທາງໜ້າເນາະທຸກຄົນ. ຫຼັງຈາກໃສ່ເບີແລ້ວເນາະ ໃຫ້ກົດຖັດໄປເນາະ. ຫຼັງຈາກເຮົາກົດຕໍ່ໄປແລ້ວເນາະ ລະບົບຈະສົ່ງລະຫັດໂອທີພີມາທີ່ຂໍ້ຄວາມຂອງເຮົາເນາະ ແລະ ເຮົາຕ້ອງເອົາລະຫັດນັ້ນເນາະ ມາເຂົ້າໃສ່ໝ່ອງນີ້ເລີຍເນາະ ໃຫ້ໃສ່ໃຫ້ໄວເນາະ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ເມື່ອກົດຕໍ່ໄປແລ້ວເນາະ ໃຫ້ທຸກຄົນເອົາຊື່ຂອງຕົວເອງໃສ່ໃຫ້ຖືກຕ້ອງເນາະ ຊື່ຕ້ອງເປັນຊື່ແທ້ ນາມສະກຸນພ້ອມເນາະ. ຫຼັງຈາກນັ້ນກໍລະບຸເພດເນາະ ວ່າເຮົາເປັນເພດຫຍັງເນາະ. ສິ່ງສຳຄັນທີ່ສຸດຕອນນີ້ກໍຄືວ່າເດືອນປີເກີດແມ່ນໃສ່ໃຫ້ຖືກຕ້ອງທີ່ສຸດເນາະທຸກຄົນເນາະ ເພາະວ່າຕອນທີ່ເຮົາກົດເຂົ້າສູ່ລະບົບເນາະ ເພິ່ນຈະຖາມວັນເດືອນປີເກີດຂອງເຮົາເນາະ. ໂຕນີ້ສຳຄັນທີ່ສຸດເນາະ ໃສ່ວັນເດືອນປີເກີດນີ້ຕ້ອງໃສ່ໃຫ້ຖືກຕ້ອງ ແລະ ຈື່ໄວ້. ທຸກຄົນອາດຈະເຂົ້າໃຈເນາະທຸກຄົນເນາະ ໃນການໃສ່ວັນເດືອນປີເກີດເນາະ ຈະຕ້ອງໃສ່ຂອງຊື່ແທ້ເນາະ ແລະ ຈະຕ້ອງບໍ່ລືມເດັດຂາດເນາະທຸກຄົນເນາະ. ຫຼັງຈາກນັ້ນຈຶ່ງກົດຖັດໄປເລີຍເນາະ. ຖືວ່າການລົງທະບຽນແມ່ນສຳເລັດເນາະ. ຫຼັງຈາກນັ້ນເຮົາຈຶ່ງກົດເຂົ້າສູ່ລະບົບເນາະ ເອົາເບີ ແລະ ເອົາວັນເດືອນປີເກີດຂອງເຮົາໃສ່ເນາະ ໃນການເຂົ້າສູ່ລະບົບ. ໃຫ້ທຸກຄົນກົດເຂົ້າສູ່ລະບົບເລີຍເນາະ. ຫຼັງຈາກນັ້ນແມ່ນໃຫ້ເອົາເບີທີ່ເຮົາສະໝັກມື້ກີ້ໃສ່ ແລະ ເອົາວັນເດືອນປີເກີດຂອງຕົວເອງໃສ່ເນາະ ທີ່ເຮົາໃສ່ມື້ກີ້ເນາະ. ໂຕນີ້ສຳຄັນທີ່ສຸດເນາະທຸກຄົນເນາະ. ຖ້າວ່າມີລະຫັດຂຶ້ນແບບນີ້ເນາະທຸກຄົນເນາະ ທຸກຄົນສາມາດຕັ້ງເອງໄດ້ເນາະ ເປັນລະຫັດຂອງເຮົາເອງຂຶ້ນມາເອງເນາະ ວ່າເຮົາຈະໃສ່ແບບໃດເນາະ ເພື່ອຄວາມປອດໄພຂອງກະເປົາເງິນຂອງເຮົາເນາະ. ໂຕນີ້ເຮົາຕ້ອງຕັ້ງເອງເນາະທຸກຄົນເນາະ. ກໍຖືວ່າສຳເລັດໃນການຕັ້ງແອັບເນາະທຸກຄົນເນາະ ສາມາດໃຊ້ບໍລິການຂອງລາວໂທລະຄົມໄດ້ເນາະທຸກຄົນເນາະ. ວ່າຈະເປັນຂອງຫຼັກ 7 ຫຼັກ 5 ຫຼືວ່າຫຼັກ 2 ເນາະ ສາມາດໃຊ້ໄດ້ຕາມເມນູເພິ່ນຕາມນີ້ເລີຍເນາະ. ບໍ່ວ່າຈະເປັນຈ່າຍຄ່າໄຟ ຈ່າຍນ້ຳຄ່າປະປາຫຍັງຕ່າງໆເນາະ ສາມາດເຕີມເງິນເຂົ້າໄດ້ເນາະ ຂໍພຽງແຕ່ເຮົາຈື່ເນາະ. ເພາະວ່າແອດກໍເຄີຍບອກວິທີການເຕີມແລ້ວເນາະ ໃນຄລິບກ່ອນໆເນາະ ທຸກຄົນສາມາດເຮັດຕາມໄດ້ເນາະທຸກຄົນເນາະ. ສຳລັບການເຕີມເຂົ້າແອັບເນາະ ຫຼືວ່າການຕັ້ງເນັດຕ່າງໆເນາະ ທຸກຄົນສາມາດຕັ້ງໄດ້ຕາມໃຈເນາະທຸກຄົນເນາະ. ໂອເຄ ສຳລັບວິທີການຕັ້ງ ວິທີການສະໝັກແອັບ ເອັມມານີເອັກ ກໍເບິດສ່ຳນີ້ເນາະທຸກຄົນເນາະ. ເພື່ອນໆຄົນໃດຖ້າວ່າບໍ່ເຂົ້າໃຈໝ່ອງໃດ ສາມາດຄອມເມັນໃຕ້ຄລິບນີ້ໄດ້ເນາະ. ກ່ອນຈາກກັນໄປ ຂໍຄົນລະໜຶ່ງໄລເນາະ ໜຶ່ງແຊ ຫຼືວ່າໜຶ່ງຊັບສະໄຄຣບ໌ ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງຂອງເຮົາເນາະ. ຂໍຂອບໃຈ.